ສຳບາຍດີພີ່ນ້ອງ FC ທຸກຄົນທຸກທ່ານພີ່ນ້ອງ. ຕື່ນມາມື້ນີ້ແຕ່ເຊົ້າ ພາກັນລົງສວນ ເກັບໝາກກະໂພດພີ່ນ້ອງ. ຍັງອີກລອບໜຶ່ງບໍ່ໄດ້ວ່າຊິເກັບເບິດ ບໍ່ເບິດ ມັນບໍ່ແກ່. ເສຍດາຍແຕ່ນ້ຳບໍ່ພໍເນາະ. ໄດ້ປະມານ 200 ຮອດບໍ່ 200 ຜັກ 200 ໝາກ. ມັນກໍມີໃນຢູ່ໃດ໋. ເກັບຂຶ້ນມາ ຂອບຄຸນຜູ້ໃຫຍ່ໃຈດີເນາະ ທີ່ອຸດໜູນໝາກກະໂພດ ເຈ້ຕວນ ເຈ້ດຳ. ບໍ່ເຄີຍປະ ແລະ ບໍ່ເຄີຍລືມພີ່ນ້ອງ. ຖ້າແມ່ນມັນມີນ້ຳນະ ມັນແກ່ແລ້ວນຳເຈົ້ານະ ແກ່ ແລ້ວ ຈະໄປປອກມັນອີຫຍັງນີ້ນະ. ປາງາມເນາະ ມັນຊິອັນຫາວແລ້ວນັ້ນນະ. ປະມານ 200 ໝາກພີ່ນ້ອງ 200 ຜັກ. ຫາວແລ້ວ ບໍ່ຕື່ນນະ ຕື່ນໂພດ ຕື່ນ ບໍ່ຕື່ນເລີຍ ມັນແກ່ຍັງວ່າ. ຕອນລົງໄປເກັບເຮົາບໍ່ໄດ້ຖ່າຍຄລິບພີ່ນ້ອງ ມີແຕ່ຟ້າວເກັບ ຢ້ານມັນສວຍ. ຊິເປັນຂອງໃຜກໍຍັງບໍ່ຈັກເນາະພີ່ນ້ອງ. ຂອງໃຜໂຊກດີກໍໄດ້ກິນ ຂອງມັນນ້ຳບໍ່ພໍ ນ້ຳບໍ່ພໍເນາະ ນະ ກະແດນມັນຢາກເປັນໝາກກິນໃສ່ໃນ ສອງສອບເຕັມໆໄດ້ນີ້ນະ. ສາມ ສາມບໍ່? ມື້ວານນີ້ງົວພັດເຂົ້າ ໂອ້ຍ ເບິດ 11 ຕົ້ນ. ຫາກໜວດມັນນະບໍ່ເວົ້າ ຄັນມັນກິນຫຼາຍ ແຕ່ໂຕມັນຫັກມັນອັນນັ້ນ 11. ແມ່ບັກແທັກເລີຍເຫັນ. ບຸນບັ້ງໄຟມື້ນີ້ຢູ່ປຸພີ່ນ້ອງ ຢູ່ທ່າໂພ ປາດໂທ້. ແກ່ຍັງໄປຮອດ ມາໄປຮອດຄະຄັບ ຮອດປາກຄະແຫຼະ ເອີ ແມ່ນ ແຄມຂອງເນາະ ໃກ້ສະຫວັນ ຮອດປາກຄະ ເອີ ໃກ້ ບໍ່ໄດ້ໄກ ອັນຮອດທ່າໂພນະ. ຜັກງາມກໍງາມຢູ່ຫັ້ນນະ. ເຮົາເອົາຂຶ້ນມາກໍມາແກະ ມາປອກ ປອກກາບມັນອອກໃຫ້ມັນບາງ ມັນກໍງາມພີ່ນ້ອງ. ເຮົາກໍລ້ຽງຂາຍກໍແບບນີ້ແຫຼະ. ແລ້ວແຕ່ໄດ້ດວງຊະຕາ ວ່າມັນຊິບໍ່ອັນນັ້ນເນາະ ບົ້ງນະ ມັນບໍ່ເຫັນກິນພໍເທົ່າໃດ. ມັນບໍ່ໄດ້ເຂົ້າໃນມັນ ເອີ ອອກເປັນປີກກ່ອນແລ້ວ ວ່າບົ້ງມັນຊິເຂົ້າຮອດເຈາະໝົດ. ອີຫຼ້າໄປໂຮງຮຽນບໍ່ມື້ນີ້ນະ? ນະ ອີຫຼ້າຊິໄປໂຮງຮຽນ. ຕອນເຊົ້າຫັ້ນແຫຼະ ໄປກໍໄດ້. ເຮົາເຮັດກິນຫຍັງເຮີ້ຍ? ປາກະປ໋ອງ. ເອີ ໄປເລັມ ເລັມກິນເອງ. ຜັດປາກະປ໋ອງກິນພີ່ນ້ອງ ເພາະເຂົາປາກໍມາແຕ່ເຊົ້າ ບໍ່ທັນໄດ້ປັ້ນເຂົ້າ. ໃຫຍ່ ເພິ່ນມາແກະອອກ ເພາະວ່າ ຊິໄປແກະ ມັນມີຢູ່ໃນນີ້ເນາະ. ແກະແລ້ວເນາະ ມັນມີແຕ່ກາບເນາະ ຈະໄວ້ເຮັດຫຍັງ? ກາບກໍໃຫ້ງົວເຮົາ. ນີ້ 200 ຜັກ ຊິ ບັດເຮົາມາແກະອອກ ຊິໄດ້ພໍສອບຢູ່ບໍ່ເນາະ? ໄດ້ສອບໜຶ່ງປະມານນີ້. ເຂົ້າຫ້ອງນ້ຳ. ເອົາ ມາເຮັດໃຫ້ມັນແລ້ວເຮີ້ຍ. ໃຜຊິເປັນຜູ້ໂຊກດີ ລໍລຸ້ນໄປນຳກັນພີ່ນ້ອງ. ນີ້ ມັນເຕັມແລ້ວບໍ່? ນີ້ນະແມ່ມັນ ເອົາປາໄວ້ກ່ອນນະ. ເອີ ມາແກະນີ້ແຫຼະ. ພື່ອຊິໄດ້ຂາຍນະ ບໍ່ໄດ້ງ່າຍ. ເຮັດເປັນໝາກແລ້ວກໍມາສັບມາແກະເກັບຂຶ້ນມາ. ຄັນຝົນຕົກ ຄັນຝົນບໍ່ຕົກແຮ່ງບໍ່ໄດ້ຊ້ຳ. ຕົກກໍຕົກ ຊິແຫ້ງອີ່ຫຼີກໍບໍ່ແຫ້ງເນາະ. ຕົ້ນມັນກໍຕັດໃຫ້ງົວພີ່ນ້ອງ ກໍໄດ້ປະໂຫຍດໄປອີກ. ຕັດອອກໄປໄດ້ຫຼາຍຕົ້ນເຕີບເດ້. ແມ່ນ 40-50 ພຸ້ນບໍ? ດອກໄມ້ໃສ ສອງໂຕນັ້ນແຫຼະເຈ້ຍ ມີໂຕໃດດອກ. ຍັງບໍ່ເປັນດອກ ກົກຄູນຂ້ອຍເປັນດອກ. ແຕ່ງໂຕໄປໂຮງຮຽນ ຊັນດີ້ ຊັນດີ້ ເບິ່ງ ເບິ່ງ. ຢ່າໄປຫຍອກກັບແມວ ແມວຊິຕົບຕາເພິ່ນເດີ ໄປ ນັ້ນໆໆ. ແມ່ເຮັດກິນແລ້ວກໍລູກສາວກໍຊິຂຶ້ນມາປັ້ນກິນເຂົ້າ ໄປໂຮງຮຽນບັດນີ້ພີ່ນ້ອງ. ແມ່ຍຳປາກະປ໋ອງໃຫ້ພີ່ນ້ອງ ເພິ່ນກໍກິນເຂົ້າແລ້ວກໍຊິໄປໂຮງຮຽນ. ໃຊ້ນ້ອງມຶງນະ ໄດ້ຈັກໂຕເກາະ? ແມວສາມ ຊື່ວ່າແນວໃດ? ຊື່ຫຍັງ? ຈັກໜ້ອຍເຂົາກໍມາເອົາ. ເຂົ້າແຕ່ຍາມເຊົ້າບໍ່ໂຮງຮຽນ? ໃຫ້ແມວແດ່ລູກ. ນີ້ເກັບເຂົ້າໂພດໃຫ້ຜູ້ໃຫຍ່ໃຈດີ ຂອບຄຸນຫຼາຍໆເນາະ ເພິ່ນບໍ່ຖິ້ມບໍ່ປະພີ່ນ້ອງ ພໍໄດ້ຄ່ານ້ຳມັນຈັກ ຄ່າປຸຍ ແລະ ຄ່າໃນໝາກກະໂພດ. ຂໍໃຫ້ເພິ່ນຢູ່ດີມີແຮງ ລ່ຳລວຍ ລ່ຳລວຍ ຜູ້ເບິ່ງຜູ້ຊົມຄືກັນພີ່ນ້ອງ. ຂໍໃຫ້ຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ຊື້ໄດ້ຂາຍໝານ ກິດຈະການງານຮຸ່ງເຮືອງ. ຫຍອກກັນຫຍັງຫັ້ນນະ? ຫົດນ້ຳໄດ້ນີ້ກໍສອງສາມເທື່ອກໍບໍ່ໄຫວ ພີ່ນ້ອງ ໄດ້ຈັກໜ້ອຍ. ໄດ້ໃໝ່ນີ້ແຫ້ງອີກ ໂອ້ຍ ແຊບຢູ່ລະ ຢ່າກົງຫຼາຍ. ຕັ້ງໃຈຮຽນ ຟັງຄູສອນລະອຽດ ໂຕໃດບໍ່ເຂົ້າໃຈກໍຖາມ. ກິນເຂົ້າກັບແມວເພິ່ນ ກັບນ້ອງ ກໍໃຫ້ມັນນ້ອງນະຕິ ປັ້ນໃຫ້ນ້ອງນະ ປັ້ນໃຫ້ນ້ອງ. ເກັບພາບໄວ້ພຽງສ່ຳນີ້ເດີພີ່ນ້ອງ. ຂອບຄຸນທຸກກຳລັງໃຈທີ່ເຂົ້າມາເບິ່ງມາຊົມ. ຂອບຄຸນທຸກຄຳເມັ້ນພີ່ນ້ອງ, ຄຳເມັ້ນດີໆທີ່ເມັ້ນເຂົ້າມາເນາະ. ພໍ້ກັນຄລິບໜ້າພີ່ນ້ອງ, ສະບາຍດີ.